ສັບພະມົງຄຸນຈົ່ງມີແກ່ທ່ານ. ລັກຂັນຕຸ ສັບພະເທວະຕາ ຂໍເຫຼົ່າເທວະດາຈົ່ງປົກປັກຮັກສາ. ຊາວພຸດທະສາສະນິກະຊົນ ລ້ວນແຕ່ບໍ່ປະຮີດ 12 ຄອງ 14 ໃຫ້ໝອງເສົ້າ ທີ່ເຄີຍຈັດຕັ້ງປະຕິບັດກັນມາ. ໃນມື້ຂຶ້ນ 15 ຄ່ຳ ເດືອນ 12 ເພັງ ກົງກັບວັນພຸດທີ 5 ພະຈິກ 2025 ຊາວພຸດລາວບັນດາເຜົ່າ ຮ່ວມທຳບຸນໃສ່ບາດມະຫາມົງຄຸນ 80 ອົງ 80 ພັນສາ ເສີມຊະຕາອາຍຸຕາມຕຳນານທາດສຸວັນນະຜ້າຄຳ ທີ່ບັນຈຸພະບໍລົມມະສາລີສິລິກະທາດ 80 ອົງ ເທົ່າປີທີ່ພະພຸດທະເຈົ້າປະລິນິບພານ 80 ພັນສາ ໃນວັນບຸນຂຶ້ນທາດປະຈຳປີ. ພິທີປະກາດຮັບຮອງເອົາພະທາດສຸວັນນະຜ້າຄຳເປັນມໍລະດົກແຫ່ງຊາດລະດັບຊາດທາງດ້ານວັດທະນະທຳ ແລະ ສະເຫຼີມສະຫຼອງກຸຕິສົງຫຼັງໃໝ່ ຢູ່ບ້ານຕີນທາດ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ເຊິ່ງມີອອກຕົນຍາດໂຍມ, ການນຳພັກລັດ ແລະ ມວນຊົນ ໄດ້ເຕົ້າໂຮມກັນເພື່ອທຳບຸນໃສ່ບາດ. ທັງນີ້ຍັງເຫັນໄດ້ເຖິງຄຸນຄ່າທາງດ້ານວັດທະນະທຳການນຸ່ງຖືທີ່ເປັນເອກະລັກລາວຂອງນ້ອຍໜຸ່ມຍິງຊາຍ ແລະ ເຖົ້າແກ່ອາວຸໂສ, ພ້ອມຖືຂັນໂອ, ດອກໄມ້ທູບທຽນ, ເຂົ້າຕົ້ມເຂົ້າໜົມ. ປະທະມັງ ອົງປານາ ເພິ່ນຫ້າມວ່າຢ່າຂ້າສັດ, ອະທິນນາ ຢ່າລັກຊັບສາລະພັດດ້ວຍອຸບາຍ, ກາເມ ຢ່າຫຼິ້ນຊູ້ເສບກາມະຄຸນເມຖຸນທຳ, ມຸສາ ຢ່າໂກຫົກເວົ້າຕະຫຼົກຫຼໍ່ລວງຄຳ, ສຸລາ ຢ່າເພິ່ງທຳດື່ມນ້ຳເມົາສຸລາບານ, ສິນທັງຫ້າຈົ່ງຮັກສາຢ່າໃຫ້ຂາດ, ຢ່າປະໝາດຂາດສະຕິຈະຈິບຫາຍ, ສ້າງຄວາມດີລະຄວາມຊົ່ວທີ່ຫຍາບຄາຍ, ສູ່ຈຸດໝາຍພາວະນາຫານິບພານ, ເມື່ອສິນຂາດກໍຈະສິ້ນເປັນມະນຸດ, ຈະຂາດຈຸດກຳນົດໝາຍເປັນຊາຍຍິງ, ຈະຂາດທີ່ເອນແອບແນບພັກພິງ, ຈະຈົມດິ່ງສູ່ເຫວຫາຍອະບາຍເອີຍ. ສີເລນະສຸຄະຕິງຍັນຕິ, ສີເລນະໂພຄະສຳປະທາ, ສີເລນະນິບພຸຕິງຍັນຕິ, ຕັດສະມາສີລັງວິໂສທະເຍ. ໃນພິທີສຳຄັນນີ້, ທ່ານ ພົນຈັດຕະວາ ສຸພະຈັນ ສີລາເພັດ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງບໍ່ແກ້ວ ພ້ອມດ້ວຍພັນລະຍາ ກໍໄດ້ເຂົ້າຮ່ວມທຳບຸນໃສ່ບາດ ແລະ ມີບັນດາການນຳຂອງແຂວງ, ເມືອງ, ຊາວພຸດລາວບັນດາເຜົ່າເຂົ້າຮ່ວມຢ່າງຫຼວງຫຼາຍ ເພື່ອສັກກາລະບູຊາພະສົງອົງຄະເຈົ້າ, ບູຊາທາດ, ບູຊາພະເຈົ້າວັນເກີດ, ບູຊາພະເຈົ້າໃຫຍ່ ແລະ ທັງເປັນການລະນຶກເຖິງຄຸນພະພຸດ ພະທຳ ພະສົງ, ພ້ອມທັງອຸທິດບຸນກຸສົນໄປເຖິງດວງວິນຍານຂອງບັນພະບຸລຸດ, ຄຸນບິດາມານດາ, ຄູບາອາຈານ ແລະ ຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວນັ້ນ ໄດ້ຮັບເຄື່ອງໄຊຍະທານ. ການໃສ່ບາດໃນວັນບຸນຂຶ້ນທາດປະຈຳປີ ເປັນວັນສຳຄັນໜຶ່ງຂອງຊາວພຸດລາວ ທີ່ເຊື່ອຖືກັນວ່າເປັນການລວມຈິດໃຈໃຫ້ມີຄວາມເບີກບານ, ເຄາະຮ້າຍໃຫ້ໄຫຼໜີ, ສິ່ງດີໆໃຫ້ໄຫຼເຂົ້າ ແລະ ມີໂຊກໄຊໃນຊີວິດ, ເຮັດໃຫ້ທຸກຄົນໃນຄອບຄົວໄດ້ຢູ່ເຢັນເປັນສຸກ. ການມາໃສ່ບາດຂອງຊາວພຸດລາວແຂວງບໍ່ແກ້ວປີນີ້ ຢ່າງເປັນຂະບວນຟົດຟື້ນກວ່າທຸກໆປີທີ່ຜ່ານມາ. ອິຕະໂພ ວິນຢູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະ ປຸລິສະປຸກຄະລາ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ໂລກັດສາຕິ ບາຫຸງ ສະຫັດສະມະພິນິມມິຕະສາວຸທັນຕັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂທ ຕັນເຕສະສາ ຈາກນັ້ນກໍໄດ້ຖວາຍເຄື່ອງກອງມະຫາທານໃຫ້ແກ່ພະສົງສາມະເນນ ແລະ ອະນຸໂມທະນາໃຫ້ພອນຢາດນ້ຳຕາມຮີດຄອງປະເພນີ ເປັນອັນສຳເລັດພິທີທາງສາສະໜາ. ພວກເຮົາຄົນລາວ ຊາດລາວ ຈົ່ງຊ່ວຍກັນປະພຶດປະຕິບັດຮັກສາຮີດຄອງປະເພນີອັນດີງາມນີ້ໄວ້ ເພື່ອໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນໄດ້ສຶກສາຮຽນຮູ້ສືບທອດກັນໄປ ໃຫ້ຄົງຢູ່ຄູ່ກັບຄົນລາວຊາດລາວຕະຫຼອດໄປ. ສະນັ້ນບັດນີ້ບັນດາທ່ານທັງຫຼາຍໄດ້ຕັກບາດຢາດນ້ຳແລ້ວ, ທ່ານໃດປະສົງຈະຕໍ່ຍອດຜ້າປ່າ ພັດທະນາວັດທາດສຸວັນນະຜາຄຳຕາມອັດທະຍາໄສ ກໍຮຽນເຊີນຈະເລີນພອນ ປ້ອນໄດ້ຕໍ່ໄດ້ຢູ່ທີ່ສຳເພົາເງິນສຳເພົາທອງ ເຊິ່ງສອດຄ່ອງຕາມປະຫວັດຕຳນານທາດຜາຄຳເຊັ່ນກັນ. ເຊິ່ງຈຳລອງໃຫ້ເຫັນນັ້ນກໍປະສົງຊີ້ສ່ອງປ່ອງໃຫ້ເຫັນເຖິງປະຫວັດສາດວ່າ ຄະຕິໃນການສ້າງທາດ, ຄະຕິໃນການບັນຈຸໃຈພະພຸດທະຮູບນັ້ນ, ສິ່ງໜຶ່ງ ວັດຖຸໜຶ່ງທີ່ຂາດບໍ່ໄດ້ນັ້ນຄືເຫື່ອເງິນເຫື່ອຄຳ. ເຊັ່ນດຽວກັນກັບຕຳນານທາດສຸວັນນະຜາຄຳນີ້ຄືກັນ, ກໍມີປາກົດວ່າມີເຫື່ອເງິນເຫື່ອຄຳ, ຜູ້ອຸບເງິນຜູ້ອຸບຄຳ. ສະນັ້ນຈຶ່ງສະທ້ອນຍ້ອນໃຫ້ເຫັນເຖິງປະຫວັດສາດວ່າ ພະທາດຜາຄຳນັ້ນມີສຳເພົາເງິນສຳເພົາຄຳເຊັ່ນໃດ. ໃນລານລະວຽງທາດປີນີ້ກໍໄດ້ຈັດກິດຈະກຳໃນລັກສະນະເຊັ່ນນັ້ນ ຫຼື ບັນດາທ່ານທັງຫຼາຍປະສົງຈະບູຊາເຄື່ອງທີ່ລະລຶກ ອັນເປັນຄະຕິເຕືອນໃຈໃນຂະນະການເດີນທາງໄປໃຕ້ມາເໜືອ, ຂີ່ເຮືອລົງເໜືອລ່ອງໃຕ້ ໃຫ້ພະພຸດທະຮູບ ຫຼື ພຸດທະຄຸນນັ້ນຄຸ້ມຄອງ, ກໍສາມາດໄປບູຊາເອົາອົງພະພຸດທະຮູບກັບພະທາດເຈດີ ໄປເປັນລັກສະນະໃນເຄື່ອງຄຸ້ມຄອງ ໂດຍທີ່ເປັນອຸທາຫອນ ຫຼື ສັນຍາເຕືອນສະຕິໃຫ້ເຮົາລະລຶກນຶກເຖິງພຸດທານຸສະຕິໃນຂະນະທີ່ເດີນທາງ. ດັ່ງເຊັ່ນວ່າ ໄປດີ ມາດີ ຮັ່ງມີ ສີວິໄລ ສຸຄະຕະ ຈຳໄວ້ ໄປດີ ມາດີ ເຊິ່ງບັນຈຸຢູ່ໃນເຄື່ອງທີ່ລະລຶກໃບໂພທີ່ມີພະພຸດທະຮູບຢູ່ນັ້ນ ເປັນພະນາມ ຫຼືວ່າເປັນຊື່ຂອງພະສຳມາສຳພຸດທະເຈົ້າທີ່ວ່າ ສຸຄະໂຕ ສຸຄະຕະ ແປວ່າຜູ້ທີ່ສະເດັດໄປດີ ຄືໄປໃສຈຶ່ງວ່າໄປດີ ຄືສະເດັດພົ້ນຈາກກິເລດຕັນຫາ ສະເດັດໄປແລ້ວຈາກວັດຕະ. ເອົາ ບັດນີ້ນີ້ກໍຄິດວ່າໄດ້ເວລາສົມຄວນແລ້ວ.